ພ້ອມດຽວກັນນັ້ນ, ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ເຄື່ອນໄຫວຢ້ຽມຢາມ ແລະ ທ່ຽວຊົມສະຖານທີ່ທີ່ສຳຄັນ ພ້ອມທັງຕິດຕາມການຜະລິດກະສິກຳແບບຍືນຍົງຢູ່ທາງເມືອງວັງວຽງ ແຂວງວຽງຈັນ ເພື່ອຊຸກຍູ້ການພັດທະນາເສດຖະກິດສັງຄົມ ແລະ ການທ່ອງທ່ຽວພາຍໃນທ້ອງຖິ່ນຕື່ມອີກ. ໃນໂອກາດທີ່ເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ເມືອງວັງວຽງ ແຂວງວຽງຈັນ ໃນວັນທີ 21 ກໍລະກົດ 2026 ສະຫາຍເລຂາທິການໃຫຍ່ ປະທານປະເທດ ທອງລຸນ ສີສຸລິດ ໄດ້ຢ້ຽມຊົມແຫຼ່ງທ່ອງທ່ຽວ ແລະ ພື້ນຖານການຜະລິດກະສິກຳຢູ່ພາຍໃນເມືອງ ໂດຍເລີ່ມຕົ້ນເຄື່ອນໄຫວດ້ວຍການຢ້ຽມຢາມຖ້ຳຈັງ ເຊິ່ງເປັນບ່ອນສະຖານທີ່ທ່ອງທ່ຽວທາງທຳມະຊາດ ແລະ ປະຫວັດສາດທີ່ໂດດເດັ່ນທີ່ສຸດຂອງເມືອງວັງວຽງ. ຕັ້ງຢູ່ບ້ານເມືອງຊອງ, ຫ່າງຈາກເທດສະບານຂອງເມືອງປະມານ 2 ກິໂລແມັດ. ໃນປີ 1992 ບໍລິສັດວຽງລາວກໍ່ສ້າງໄດ້ພັດທະນາຖ້ຳແຫ່ງນີ້ໃຫ້ກາຍເປັນແຫຼ່ງທ່ອງທ່ຽວແບບອະນຸລັກ ແລະ ກໍໄດ້ເປີດໃຫ້ບໍລິການແກ່ນັກທ່ອງທ່ຽວນັບຕັ້ງແຕ່ປີ 2005. ຈຸດເດັ່ນຂອງຖ້ຳຈັງຄືຄວາມງົດງາມຂອງຖ້ຳ ແລະ ຈຸດຊົມວິວທິວທັດມຸມສູງ 360 ອົງສາ. ນັກທ່ອງທ່ຽວສາມາດເດີນຂຶ້ນຂັ້ນໄດຫຼາຍກວ່າ 150 ຂັ້ນ ເພື່ອຊົມທັດສະນີຍະພາບຂອງຕົວເມືອງວັງວຽງ, ທົ່ງນາ, ພູຜາ, ປ່າໄມ້ ແລະ ແມ່ນ້ຳຊອງໄດ້ຢ່າງກວ້າງຂວາງ. ພາຍຫຼັງທີ່ໄດ້ຮັບການຕໍ່ອະນຸຍາດສຳປະທານໃນປີ 2024 ຜູ້ພັດທະນາໂຄງການກໍໄດ້ປັບປຸງ ແລະ ພັດທະນາສິ່ງອຳນວຍຄວາມສະດວກຕ່າງໆ, ໃນນັ້ນມີການກໍ່ສ້າງຂົວຂ້າມນ້ຳຊອງແຫ່ງໃໝ່, ຂົວສີສົ້ມ ແທນຂົວເກົ່າທີ່ເສຍຫາຍຈາກໄພທຳມະຊາດ, ພ້ອມທັງພັດທະນາຮ້ານອາຫານ, ຮ້ານຂາຍເຄື່ອງທີ່ລະນຶກ, ຈຸດອາບນ້ຳ, ຈຸດໂຕນນ້ຳ, ຣີສອດ ແລະ ສິ່ງອຳນວຍຄວາມສະດວກອື່ນໆ ເພື່ອຮອງຮັບແກ່ນັກທ່ອງທ່ຽວ, ໂດຍເກັບຄ່າເຂົ້າຊົມຜູ້ໜຶ່ງ 30,000 ກີບ. ຕໍ່ມາ, ຄະນະກໍໄດ້ເດີນທາງໄປຢ້ຽມຢາມສວນປູກໄມ້ປະສົມປະສານ ດຣ. ໄມສີ ທີ່ບ້ານນາໄຊ, ເຊິ່ງຕັ້ງຢູ່ຫ່າງຈາກໃຈກາງຂອງເມືອງວັງວຽງໄປທາງທິດຕາເວັນຕົກປະມານ 23 ກິໂລແມັດ. ສວນແຫ່ງນີ້ແມ່ນໄດ້ເລີ່ມດຳເນີນກິດຈະການມາໃນປີ 2006 ໄລຍະທີ່ເລີ່ມຕົ້ນໃຊ້ແຮງງານຈຳນວນ 30 ຄົນ, ປັດຈຸບັນນີ້ມີພະນັກງານປະຈຳສາມຄົນ ເປັນຜູ້ດູແລ ແລະ ບໍລິຫານສວນ. ພາຍໃນສວນແມ່ນມີການປູກໄມ້ໃຫ້ໝາກຫຼາຍຊະນິດ ເຊັ່ນ ໝາກເງາະ, ໝາກທຸລຽນ, ໝາກອາໂວກາໂດ, ໝາກມັງຄຸດ, ໝາກອິນທະຜາລຳ ແລະ ກາເຟພັນອາຣາບິກາ. ພືດທັງໝົດທີ່ຖືກປູກດ້ວຍການບໍລິຫານທີ່ເນັ້ນໃສ່ຄຸນນະພາບ ແລະ ສອດຄ່ອງກັບສະພາບດິນຟ້າອາກາດຂອງພື້ນທີ່. ໃນແຕ່ລະປີ, ສວນແມ່ນມີການລົງທຶນສະເລ່ຍປະມານ 200 ລ້ານກີບ ເພື່ອນຳໄປພັດທະນາການຜະລິດ, ບຳລຸງຮັກສາສວນ ແລະ ປັບປຸງລະບົບຊົນລະປະທານ, ສາມາດສ້າງລາຍຮັບສະເລ່ຍປະມານ 150 ລ້ານກີບຕໍ່ປີ. ຢ່າງໃດກໍຕາມ, ລາຍຮັບຂອງສວນຍັງບໍ່ທັນຄົງທີ່, ເນື່ອງຈາກພືດບາງຊະນິດຍັງຢູ່ໃນໄລຍະເລີ່ມຕົ້ນ ແລະ ຍັງບໍ່ທັນໃຫ້ຜົນຜະລິດເຕັມທີ່. ໃນອະນາຄົດ, ເມື່ອພືດໃຫ້ໝາກເຫຼົ່ານີ້ເຂົ້າສູ່ໄລຍະຂອງການເກັບກ່ຽວຢ່າງສົມບູນ, ຄາດວ່າຈະສາມາດເພີ່ມຜົນຜະລິດ ແລະ ສ້າງລາຍຮັບໄດ້ສູງຂຶ້ນ, ພ້ອມທັງເປັນແຫຼ່ງຮຽນຮູ້ທາງດ້ານການປູກໄມ້ໃຫ້ໝາກ ແລະ ກະສິກຳແບບຍືນຍົງສຳລັບປະຊາຊົນ ແລະ ຜູ້ທີ່ສົນໃຈ. ໃນໂອກາດນີ້, ສະຫາຍ ທອງລຸນ ສີສຸລິດ ກໍໄດ້ສະແດງຄວາມຊົມເຊີຍຕໍ່ກັບຄວາມມານະອົດທົນ ແລະ ການນຳໃຊ້ເຕັກນິກການປູກທີ່ທັນສະໄໝ, ເຊິ່ງບໍ່ພຽງແຕ່ເປັນການສ້າງລາຍຮັບໃຫ້ແກ່ຄອບຄົວ, ຫາກຍັງເປັນແຫຼ່ງຮຽນຮູ້ທີ່ສຳຄັນໃຫ້ແກ່ປະຊາຊົນໃນພື້ນທີ່ ເພື່ອຫັນມາເຮັດກະສິກຳແບບຍືນຍົງ. ຈາກນັ້ນ, ສະຫາຍ ທອງລຸນ ສີສຸລິດ ພ້ອມດ້ວຍຄະນະກໍໄດ້ຢ້ຽມຊົມຂົວແກ້ວ, ຈຸດໝາຍປາຍທາງການທ່ອງທ່ຽວແບບຜະຈົນໄພແຫ່ງໃໝ່. ສະຖານທີ່ທ່ອງທ່ຽວຂົວແກ້ວຕັ້ງຢູ່ບ້ານຫ້ວຍແຍ້, ເມືອງວັງວຽງ, ຫ່າງຈາກໃຈກາງເມືອງປະມານ 3 ກິໂລແມັດ, ເນື້ອທີ່ມີປະມານ 12 ເຮັກຕາ. ພາຍໃນມີລິບແກ້ວຂຶ້ນພູສູງ 138 ແມັດ, ສາມາດຮອງຮັບຜູ້ໂດຍສານໄດ້ພ້ອມກັນ 42 ຄົນ ແລະ ໃຊ້ເວລາພຽງແຕ່ 1 ນາທີກໍສາມາດຂຶ້ນເຖິງຍອດພູ. ຈຸດເດັ່ນຂອງສະຖານທີ່ແຫ່ງນີ້ຄືຂົວແກ້ວທີ່ມີຄວາມຍາວ 228 ແມັດ, ກວ້າງ 2.5 ແມັດ, ສູງ 128 ແມັດ, ສາມາດຮອງຮັບນັກທ່ອງທ່ຽວໄດ້ພ້ອມກັນເຖິງ 400 ຄົນ. ບໍລິເວນກາງຂົວມີຈຸດໂດດເຊືອກສູງ 75 ແມັດ ສຳລັບຜູ້ທີ່ມັກກິດຈະກຳຜະຈົນໄພ. ພ້ອມກັນນັ້ນ, ພາຍໃນແຫຼ່ງທ່ອງທ່ຽວຍັງມີສວນນ້ຳຂະໜາດ 10,000 ຕາແມັດ, ມີກິດຈະກຳທີ່ຫຼາກຫຼາຍ ເຊັ່ນ ປີນຜາ, ຊິບລາຍ ແລະ ກິດຈະກຳຜະຈົນໄພອື່ນໆ ທີ່ມີຄວາມທ້າທາຍ ແລະ ຄວາມຕື່ນເຕັ້ນ. ຂົວແກ້ວເປັນໜຶ່ງໃນແຫຼ່ງທ່ອງທ່ຽວທີ່ຍອດນິຍົມ ແລະ ດຶງດູດນັກທ່ອງທ່ຽວໃຫ້ເຂົ້າຮ່ວມກິດຈະກຳໄດ້ຫຼາຍກວ່າສະຖານທີ່ອື່ນ. ການເຄື່ອນໄຫວຢ້ຽມຢາມຂອງສະຫາຍເລຂາທິການໃຫຍ່ປະທານປະເທດໃນຄັ້ງນີ້ ບໍ່ພຽງແຕ່ເປັນການໃຫ້ກຳລັງໃຈແກ່ຜູ້ປະກອບການ ແລະ ພະນັກງານໃນພື້ນທີ່, ຫາກຍັງໄດ້ສະແດງໃຫ້ເຫັນເຖິງຄວາມເອົາໃຈໃສ່ຂອງພັກ ແລະ ລັດຖະບານ ໃນການສົ່ງເສີມການລົງທຶນເຂົ້າໃນຂະແໜງການທ່ອງທ່ຽວ ເພື່ອສ້າງຄວາມຫຼາກຫຼາຍ, ດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ໃຫ້ເຂົ້າມາທ່ຽວຊົມເມືອງວັງວຽງໃຫ້ນັບມື້ນັບຫຼາຍຂຶ້ນ, ເປັນການຢືນຢັນເຖິງທ່າແຮງທີ່ບົ່ມຊ້ອນອັນມະຫາສານຂອງເມືອງວັງວຽງ ໃນການເປັນສູນກາງການທ່ອງທ່ຽວ ແລະ ກະສິກຳທີ່ທັນສະໄໝຂອງແຂວງວຽງຈັນ ກໍຄືຂອງປະເທດ.